ຣີວິວເຊັດກຽມຄອດລູກສາວ ງົບ 3,119,000 ກີບ. ທັງໝົດນີ້ໄດ້ອີ່ຫຍັງແດ່? ເຮົາໄປເບິ່ງນຳກັນເລີຍເນາະ. ບອກເລີຍວ່າເຊັດນີ້ໄດ້ເຄື່ອງຫຼາຍ ໄດ້ຄົບທຸກຢ່າງເລີຍເນາະ. ໄດ້ຊຸດເຄື່ອງນຸ່ງ, ຊຸດເຄື່ອງນຸ່ງກະໄດ້ຫຼາຍເຕີບເນາະ. ຍາມນີ້ກະຍາມຮ້ອນແລ້ວ ແມ່ຄ້າກະເລີຍເນັ້ນແຕ່ຊຸດແຂນສັ້ນ, ສ່ວນຫຼາຍກະຈະເປັນບໍດີ້ສູດບໍ ແບບນີ້ນີ້ເລີຍເນາະ, ເປັນຕາຮັກຕາແພງຕາມຸຕາມິສຸດໆເລີຍເນາະ. ແລ້ວໂຕນີ້ກໍຈະເປັນຖົງມື ຖົງຕີນ ແລ້ວກະເຊັດໝວກ ຖົງມື ຖົງຕີນ ລວມທັງໝົດກະໄດ້ເປັນຫ້າເຊັດເລີຍເດີ້. ໄດ້ອ້ຽງ ຈະເປັນເຊັດສາມຜືນ, ໄດ້ສິ້ນແມ່ຢູ່ກຳໃຫ້ໄປສອງຜືນ. ໂຕນີ້ກໍຈະເປັນກາງເກງຜ້າອ້ອມ ຊັກໄດ້ເນາະ, ໃຊ້ແທນແພມເພີດໄດ້ເລີຍ, ໃຊ້ຕັ້ງແຕ່ເດັກແລກເກີດຫາ 3 ເດືອນ ສາມາດປັບໄດ້ເນາະ, ຈະເປັນລຸ້ນຕິດຂ້າງ. ໄດ້ຜ້າຫົ່ມ, ຜ້າຫົ່ມກໍຈະເປັນຜືນໃຫຍ່ ໃຊ້ຕັ້ງແຕ່ເດັກແລກເກີດຂຶ້ນໄປ. ໄດ້ຜ້າອາບ, ຜ້າເຊັດໂຕ, ໄດ້ທິດຊູປຽກ ຖົງໜຶ່ງໄດ້ສາມກັບເລີຍເດີ້. ໄດ້ເຊັດແປ້ງລ້າງຂວດນົມໜຶ່ງ, ໄດ້ຜ້າອ້ອມ, ຜ້າອ້ອມແມ່ເພິ່ນກໍເອົາແຕ່ຫົກຜືນເນາະ. ໄດ້ໄມ້ພັນຫູ, ໄມ້ພັນຫູນີ້ກະໜຶ່ງແຖມໜຶ່ງ. ໂຕນີ້ກໍຈະເປັນຖົງເກັບນ້ຳນົມ ແຕ່ແມ່ຄ້າບໍ່ໄດ້ໄລ່ລວມເນາະ, ໂຕນີ້ຈະເປັນຂອງແຖມເນາະ, ແຖມໃຫ້ຟຣີໆ. ໄດ້ເຄື່ອງປ້ຳນົມ, ໂຕນີ້ຈະເປັນປ້ຳມືດຽວ ພົກພາງ່າຍ ສະດວກສະບາຍ. ໄດ້ແພມເພີດແລກເກີດ ຈະເປັນລຸ້ນຕິດຂ້າງ. ໄດ້ກ່ອງງ່ວມຂວດນົມ ງ່ວມຈອກເນາະ, ຈະມີສອງຊັ້ນແບບນີ້ນີ້ເລີຍເນາະ, ແລ້ວກໍຈະມີຝາປິດພ້ອມ. ໄດ້ກະຕ່າໃສ່ເຄື່ອງກຽມຄອດ ຈະເປັນໂຕໃຫຍ່ສີລ້ວນແບບນີ້ນີ້ເລີຍ. ໄດ້ອ່າງອາບນ້ຳກໍຈະເປັນໂຕນ້ອຍ. ໄດ້ນ້ຳຢາລ້າງເຕົ້ານົມໜຶ່ງ, ໄດ້ແປ້ງເດັກໜຶ່ງ, ໄດ້ຢາທາຕຸ່ມທາຜື່ນໜຶ່ງ, ໄດ້ຂໍ້ໜີບເຄື່ອງຕາກຜ້າອ້ອມ, ໄດ້ສຳລີກວດລີ້ນເດັກໜຶ່ງ, ໄດ້ຄຣີມອາບນ້ຳສະພ້ອມ, ໄດ້ມະຫາຫິງໜຶ່ງ, ໄດ້ນ້ຳຢາຊັກຜ້າ ປັບຜ້າໄປຢ່າງລະຖົງ, ໄດ້ເຕົ້ານົມຂະໜາດ 3 ອອນໜຶ່ງຄູ່, ໄດ້ຜ້າຫໍ່ຫຽວໄປໜຶ່ງຖົງ, ໄດ້ຜ້າຕຸ້ມ ຜ້າຫໍ່ໂຕ. ສ່ວນໂຕນີ້ກໍຈະເປັນຊິລິໂຄນເນາະ, ອະນາໄມປາກ ອະນາໄມລີ້ນຂອງລູກນ້ອຍເດັກແລກເກີດ, ສຳລີກ້ອນໄປໜຶ່ງຖົງ, ໄດ້ເບາະນອນທີ່ຂາຍດີທີ່ສຸດໃນຮ້ານເລີຍເນາະ, ໃຫ້ໄປໜຶ່ງຊຸດ, ຈະມີມຸ້ງພ້ອມ, ສາມາດປັບເປັນຮັງໄຄ ແລ້ວກະແຍກອອກໄປຊັກໄດ້ເດີ້. ສິນຄ້າທັງໝົດກະໄດ້ຕາມຮູບວິດີໂອທີ່ແມ່ຄ້າຣີວິວນີ້ເລີຍເນາະ, ສາມາດປ່ຽນເປັນສີລູກຊາຍໄດ້ຄືກັນ. ແມ່ໆທ່ານໃດສົນໃຈຖາມໄດ້. ຖ້າຈະຊັອບເພື່ອລູກຕ້ອງ 4BBLOVE ເທົ່ານັ້ນ.